ຕະກີ້ນີ້ແຫຼະ. ລ່າສຸດໂທລະສັບເຮົາໄກກັນແຮງເລີຍ. ໄປເຄື່ອງເມືອແຕ່ງເຮືອນພີ່ນ້ອງ ໄປແຕ່ງອີ່ຫຍັງສາມາດເອົາຕັ້ງສາມດາງບໍ່ໄດ້ ອັນນີ້ພໍດີຮອບເຮືອນເນາະ ເຮົາກໍໄປປາດເອົາເດ້ ປາດເຄິ່ງເລີຍນະ ໄປຕັດເຄິ່ງເລີຍວ່າ ແລ້ວເຂົາເຈົ້າຂາຍແນວໃດອັນນັ້ນນະ ອັນເຈ້ຊື້ມາໃຫ້ ບັດນີ້ຄັນເຮົາຢາກໄດ້ງາມ ມີງົບປະມານມາ ເຫຼັກຫ້ອຍນະ ເຂົາຂາຍເປັນແມັດ ຊື້ຊ່ອຍສ່ຽວ ພີ່ນ້ອງ ຮ້ານເຈົ້າສ່ຽວບໍ່ຢູ່ຈ້ະ ແຕ່ເກົ່າຄັນມານັ້ນ ມາຊື້ກຸ້ງນຳນາງ ນາງກໍຮຸບມອບໆ ກຸ້ງຫົວລ່ອນຫຼາຍແຫຼະ ເມືອລວກກິນ. ລາວຈະຕາລາຍນຳແນວໄລ່ແມງວັນ.